ນີ້ກັບແມ່ນະ ແມ່ໂຕເພິ່ນຊື້ດິນໃຫ້ນະ ເພິ່ນໂທມາ ເພິ່ນແຊັດມານະ ເພິ່ນແຊັດມາເວົ້ານຳ ເພິ່ນວ່າ ຊິເວົ້າພື້ນອັນນັ້ນກ່ອນເດີ ກົກມ່ວງກ່ອນ ເພິ່ນຍັງບໍ່ພໍໃຈນຳກົກມ່ວງ. ໂອ້ ໂຕຜູ້ວ່າເພິ່ນມ່ວງມາໃຫ້ປູກນະ. ຜູ້ໃຫຍ່ເພິ່ນບໍ່ພໍໃຈບໍ່ດຽວນີ້? ແມ່ນ ຈັກຊື່ເພິ່ນແນວໃດແຫຼະ ຊື່ແມ່ປະທຸມທອງ ທອງນີ້ແຫຼະ ປະມານນີ້ແຫຼະ ເພິ່ນແຫຼະບໍ່ພໍໃຈ ເພິ່ນເຂົ້າໄປຄອມເມັນປະມານນີ້ແຫຼະ ໄດ້ຍິນແມ່ໂຕເພິ່ນຊື້ດິນໃຫ້ນະ ລາວເວົ້າວ່າ ເພິ່ນນະ ຕອນນີ້ນະ ເພິ່ນບໍ່ພໍໃຈລູກເອີຍ ວ່າບໍ່ພໍໃຈຫຍັງ ກໍເລີຍຖາມວ່າ ບໍ່ພໍໃຈຍ້ອນກົກມ່ວງ ເພາະວ່າເຂົາກົ່ນກົກມ່ວງລົງໄປແລ້ວບໍ່ບອກເຈົ້າ ລາວວ່າ. ເຈົ້າກໍອັນນັ້ນແຫຼະນ້ອງແຕ ເຈົ້າກໍອະທິບາຍໃຫ້ເພິ່ນວ່າເຈົ້າບໍ່ໄດ້ຄຽດ ຫຼືວ່າເຈົ້າກໍຄຽດບໍ່ດຽວນີ້? ກໍບໍ່ໄດ້ຄຽດ ແຕ່ຮູບແບບຄືຜູ້ເພິ່ນຊື້ໃຫ້ນະເນາະ ເພິ່ນຢາກໃຫ້ໄປປູກຢູ່ດິນຕອນນັ້ນຫັ້ນນະ ເປັນຫຍັງເພິ່ນຄືກົ່ນລົງແນວນີ້ຫັ້ນນະ. ໂອ້ ເພິ່ນລະໂທມາຈົ່ມນຳເຈົ້າ? ເພິ່ນແຊັດມາ ເພິ່ນແຊັດມາເວົ້ານຳ ແລ້ວເພິ່ນເລີຍເວົ້າວ່າ ຄັນແມ່ນວ່າຢາກຂຶ້ນໄປຢູ່ນະ ຂຶ້ນໄດ້ ກັບຮູບແບບດິນນະ ມັນບໍ່ ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆຄັບ. ໂດຍ ພີ່ນ້ອງ ທັກທາຍສະບາຍດີພີ່ນ້ອງ FC ເບິດສຸຂຸສຸຄົນເດີເນາະ. ເປີດພາບຂຶ້ນມານີ້ກໍຢູ່ເຮືອນຢູ່ຊານເນາະ ຄືເຫັນທາງນ້ອງແຕເພິ່ນໂທເຂົ້າມາພີ່ນ້ອງເອີຍເນາະ. ເພິ່ນໂທເຂົ້າມາ ຈັກເພິ່ນມີເລື່ອງຫຍັງ ເພິ່ນມີເລື່ອງຢາກເວົ້າກ່ຽວກັບນ້ອງຕຸກນີ້ລະ ສົງໄສນີ້ພີ່ນ້ອງເອີຍ ນ້ອງຕຸກ ເພາະວ່າມື້ວານນີ້ຂ້ອຍໄປຖ່າຍຄລິບບ່າວຈ່ອຍ ພໍ່ຂອງນ້ອງຕຸກນະ ພໍ່ຈ່ອຍນະ ເພິ່ນວ່າຕຸກຈະຂຶ້ນເຮືອນອີກແລ້ວຫັ້ນນະ ຈະຂຶ້ນຢູ່ພຸ້ນ ແລ້ວນ້ອງແຕເພິ່ນນະ ກໍເລີຍໂທມາເວົ້າເນາະ. ບ່າວບອດກໍໄດ້ຄຸຍກັບແລ້ວ ແຕ່ບ່າວບອດນີ້ມາເປີດຄລິບນຳຫຼັງພີ່ນ້ອງເອີຍເນາະ. ໂອເຄພີ່ນ້ອງ ໄປເບິ່ງໄປຊົມໄປຟັງນຳກັນເລີຍວ່ານ້ອງແຕເພິ່ນຊິເວົ້າຫຍັງ ແລ້ວກໍທາງກົກໝາກມ່ວງແດ່ ຜູ້ໃຫຍ່ເພິ່ນຜູ້ຊື້ກົກມ່ວງຊື້ດິນນະ ເພິ່ນກໍຢາກຮ້າຍນ້ອງແຕເວົ້າຫັ້ນນະເນາະ. ບ່າວບອດກໍ ເລື່ອງນີ້ບ່າວບອດກໍຢາກຂໍຮ້ອງເບິດທຸກຄົນ ວ່າບໍ່ຢາກໃຫ້ມັນເປັນເລື່ອງເປັນລາວຫັ້ນນະ ກົກໝາກມ່ວງລ້າໆເນາະ ແບບວ່າປ່ອຍຊະເນາະພີ່ນ້ອງ ຢາກໃຫ້ມັນແລ້ວໆກັນໄປ ແຕ່ວ່າສ່ວນທີ່ເຫຼືອນະບໍ່ໃຫ້ເອົາອີກ ແບບນີ້ນະພີ່ນ້ອງເນາະ. ເບິ່ງນ້ອງແຕເລີຍພີ່ນ້ອງ ນ້ອງແຕ. ສະບາຍດີ. ເປັນໃດ ຄືເຫັນໂທເຂົ້າມາ ມີແນວໃດເນາະ? ວ່າເປັນແນວໃດເລື່ອງຕຸກຫັ້ນນະ ເພິ່ນຊິເມືອຢູ່ ເພິ່ນຊິຂຶ້ນໄປຢູ່ບໍ່ ຫຼືວ່າແນວໃດ? ອໍ ອັນທີ່ວ່າເລື່ອງຕຸກນີ້ບໍ່? ໂດຍ. ຈັກ ເພິ່ນຄືບໍ່ໄດ້ໂທມານະ ຄືບໍ່ໄດ້ວ່າແນວໃດ ແຕ່ວ່າຂ້ອຍນະໄດ້ຍິນທາງພໍ່ຈ່ອຍເວົ້າ. ແມ່ນ ກະເບິ່ງຄລິບບ່າວຫັ້ນແຫຼະ ກຳລັງເບິ່ງກີ້ນີ້. ພໍ່ຈ່ອຍເພິ່ນວ່າ ເພິ່ນເວົ້າເຊົ້າວານນີ້ເນາະ ຕຸກນະໂທມາວ່າຢາກຂຶ້ນຢູ່ເຮືອນຢູ່ພຸ້ນ ເພິ່ນວ່າ. ເປັນໃດ ຂ້ອຍລະຖາມ ຄືວ່າແນວນັ້ນ ພວມຂ້ອຍຊິໄປຊັກນ້ຳໃຫ້ ບັດຄືວ່າຕອບວ່າບໍ່ຂຶ້ນ ບໍ່ຂຶ້ນ. ແລ້ວເພິ່ນວ່າແນວໃດບັດນີ້? ບັດແລ້ວລະ ໂຍ ຂ້ອຍກໍບໍ່ຈັກແນວເຮັດແລ້ວບາດນີ້ ຜູ້ໃຫຍ່ເພິ່ນກໍເລີກຊັກນ້ຳໃຫ້ລະ ຂ້ອຍຊິໄປຊ່ອຍແບບໃດບາດນະ? ກໍແມ່ນຫັ້ນແຫຼະ ພວມຂ້ອຍໄປຊ່ອຍພັດບໍ່ຮັບເອົາ ຈັກຄິດແນວໃດ ຂ້ອຍກໍງົງຢູ່. ເຈົ້າບໍ່ໄດ້ຖາມບໍ່ຊະ? ບໍ່ໄດ້ຖາມຕຸກເລີຍ? ນີ້ກັບແມ່ນະ ແມ່ໂຕເພິ່ນຊື້ດິນໃຫ້ນະ ເພິ່ນໂທມາ ເພິ່ນແຊັດມານະ ເພິ່ນແຊັດມາເວົ້ານຳ ເພິ່ນວ່າ ຊິເວົ້າພື້ນອັນນັ້ນກ່ອນເດີ ກົກມ່ວງກ່ອນ ເພິ່ນຍັງບໍ່ພໍໃຈນຳກົກມ່ວງ. ໂອ້ ໂຕຜູ້ວ່າເພິ່ນມ່ວງມາໃຫ້ປູກນະ. ຜູ້ໃຫຍ່ເພິ່ນບໍ່ພໍໃຈບໍ່ດຽວນີ້? ແມ່ນ ຈັກຊື່ເພິ່ນແນວໃດແຫຼະ ຊື່ແມ່ປະທຸມທອງ ທອງນີ້ແຫຼະ ປະມານນີ້ແຫຼະ ເພິ່ນແຫຼະບໍ່ພໍໃຈ ເພິ່ນເຂົ້າໄປຄອມເມັນປະມານນີ້ແຫຼະ ໄດ້ຍິນແມ່ໂຕເພິ່ນຊື້ດິນໃຫ້ນະ ລາວເວົ້າວ່າ ເພິ່ນນະ ຕອນນີ້ນະ ເພິ່ນບໍ່ພໍໃຈລູກເອີຍ ວ່າບໍ່ພໍໃຈຫຍັງ ກໍເລີຍຖາມວ່າ ບໍ່ພໍໃຈຍ້ອນກົກມ່ວງ ເພາະວ່າເຂົາກົ່ນກົກມ່ວງລົງໄປແລ້ວບໍ່ບອກເຈົ້າ ລາວວ່າ. ເຈົ້າກໍອັນນັ້ນແຫຼະນ້ອງແຕ ເຈົ້າກໍອະທິບາຍໃຫ້ເພິ່ນ ວ່າເຈົ້າບໍ່ໄດ້ຄຽດ ຫຼືວ່າເຈົ້າກໍຄຽດບໍ່ດຽວນີ້? ກະບໍ່ໄດ້ຄຽດ ແຕ່ຮູບແບບຄືຜູ້ເພິ່ນຊື້ໃຫ້ນະເນາະ ເພິ່ນຢາກໃຫ້ໄປປູກຢູ່ດິນຕອນນັ້ນຫັ້ນນະ ເປັນຫຍັງເພິ່ນຄືກົ້ນລົງແນວນີ້ຫັ້ນນະ. ໂອ້ ເພິ່ນລະໂທມາຈົ່ມນຳເຈົ້າ? ເພິ່ນແຊັດມາ ເພິ່ນແຊັດມາເວົ້ານຳ ແລ້ວເພິ່ນເລີຍເວົ້າວ່າ ຄັນແມ່ນວ່າຢາກຂຶ້ນໄປຢູ່ນະ ຂຶ້ນໄດ້ ກັບຮູບແບບດິນນະ ມັນບໍ່ແມ່ນວ່າເປັນດິນປັນກັນ ແລ້ວເພິ່ນໄດ້ເບິ່ງຄລິບວ່າ ເພິ່ນເອົາກົກໝາກມ່ວງນະ ເອົາຢູ່ດິນເພິ່ນ ເພິ່ນເວົ້າແນວນີ້ເນາະ ເວົ້າໃນຄລິບບ່າວບອດເນາະ. ແມ່ນໆ ໆ. ບາດແລ້ວແມ່ເລີຍເວົ້າວ່າ ດິນນັ້ນແມ່ບໍ່ໄດ້ປັນ ດິນລວມເບິດເລີຍ ບໍ່ແມ່ນວ່າດິນນັ້ນຕອນນັ້ນນີ້ນະ. ຂ້ອຍຍັງງຶດແນວໜຶ່ງ ນ້ອງຕຸກນະ ຈັກຄຶດມຶຄຶດບ້າ ບໍ່ແມ່ນຂ້ອຍພ້ອມຂ້າງນັ້ນຂ້າງນີ້ ບໍ່ແມ່ນວ່າຂ້ອຍອັນນົກອັນສອງຫົວນັ້ນນີ້ ຂ້ອຍນະຢາກເວົ້າໃສ່ຢູ່ ເວົ້າໃສ່ຕຸກນະ ພວມໄປຊ່ອຍ ເປັນຫຍັງຄືບໍ່ພາກັນຮັບເອົາຫັ້ນນະ ຂ້ອຍຢາກຮ້າຍຢູ່ໃນນີ້ແຫຼະ. ແມ່ນ ໆ. ບາດແລ້ວພັດຊິຂຶ້ນຢູ່ ຂຶ້ນຢູ່ແລ້ວ ນ້ຳກໍບໍ່ມີເດ້ບາດນີ້ ທີແລກເພິ່ນກໍຊິຊ່ອຍກໍສັກນ້ຳ ແລ້ວກໍຊື້ເຂົ້າຊື້ນ້ຳໃຫ້ ແລ້ວເພິ່ນດູແລໃຫ້ເນາະ ຊັ້ນເພິ່ນກໍບໍ່ຢາກໃຫ້ຂຶ້ນຢູ່ແລ້ວ. ແມ່ນ. ແລ້ວບັດນີ້ ແບບນີ້ຈະອ້າງວ່າ ເອົາລູກບໍ່ໄດ້ ຄັນແມ່ນເຮົາຢູ່ນຳເຂົາ ເຮົາແຮ່ງເອົາບໍ່ເປັນເລີຍລູກ ແມ່ນບໍ່? ແລ້ວບັດນີ້ ບາດນີ້ເພິ່ນລະເບື່ອກັບອັນ ເວົ້າແນວໃດກໍບໍ່ຟັງເດ້ ເພິ່ນບອກໃຫ້ຂ້ອຍເຂົ້າໄປກ່ອມໄປເວົ້າແນວໃດກໍບໍ່ຟັງ ເພິ່ນລະເບື່ອ ເພິ່ນລະເບື່ອ ໂອ້ຍ ປ່ອຍໃຫ້ມັນຕາຍໂລດ ເພິ່ນວ່າ ມັນຢາກເປັນແນວໃດກໍໃຫ້ມັນເປັນ ເພິ່ນວ່າ ບາດຢ່າຊ່ອຍແລ້ວ ຈົບ. ຂະໜາດຄົນຮູ້ຈັກກັນ ເພິ່ນຍັງຢາກຊ່ອຍປານນັ້ນຫັ້ນນະ ເປັນຫຍັງຄືບໍ່ຍື່ນມືຮັບເອົາຫັ້ນນະ? ອັນນີ້ຂ້ອຍກະເບິດທາງແລ້ວບາດນີ້ ຂ້ອຍກະບັງຄັບເພິ່ນບໍ່ໄດ້ເນາະ ຈິດໃຈຂອງເພິ່ນແມ່ນລະວ່ານ້ອງແຕ່. ແມ່ນ ອັນນັ້ນແຫຼະ ເຫັນບໍ່ນ້ອງ ນ້ອງວ່າຢາກເມືອຢ້ຽມເຮືອນ ບັດນ້ອງໄດ້ຍິນແນວນີ້ ບັດນ້ອງຊິເມືອເຮັດຫຍັງຊະບັດນີ້? ດຽວນ້ອງຕຸກຄຶດມື້ແບບໃດ ທັງໆທີ່ຕອນແລງຄ່ຳແລ້ວ ຂ້ອຍຖາມວ່າ ກັບຜົວເພິ່ນຕັດສິນໃຈວ່າບໍ່ຂຶ້ນ ແລ້ວບັດໂທຫາພໍ່ຈ້ອຍວ່າຊິຂຶ້ນ ເວົ້າກັບໄປກັບມາຢູ່ເລີຍ ບໍ່ມີບ່ອນເອົາ. ໂທຫາພໍ່ຈ້ອຍນະ ກະເປັນຫຍັງ ຫຼືແບບຄືບໍ່ໂທມາຖາມເອື້ອຍໂຕເອງແດ່ຫັ້ນນະ? ເຮືອນກໍເຮືອນເຈົ້າອີກເນາະ. ແມ່ນ ຫຼືແບບມັນກໍບໍ່ແມ່ນເປັນເຮືອນນ້ອງນະ ຫຼືແບບເຮືອນກະເຮືອນນຳກັນຫັ້ນນະ ພໍ່ຈ້ອຍລາວຊິຮູ້ຫຍັງນອກຈາກໂທມາຖາມນ້ອງວ່າ ເຮົາຢາກຂຶ້ນໄປຢູ່ຈັ່ງຊັ້ນຈັ່ງຊີ້ເດີ. ບໍ່ ນ້ອງແຕ່ ເວົ້າງ່າຍໆ ຄັນຊິຂຶ້ນຢູ່ກໍເປັນຫຍັງຄືບໍ່ໂທມາຖາມຂ້ອຍແດ່ ຂ້ອຍຊິຂຶ້ນຢູ່ໄດ້ບໍ່ ບໍ່ໄດ້ ເປັນໃດ ເລື່ອງນ້ຳເລື່ອງໃນເພິ່ນຍັງຊິສັກໃຫ້ຢູ່ບໍ່ ຄືບໍ່ໂທມາຖາມອີກຊະ? ຈັກແນວໃດແຫຼະ ໂອ້ຍ ນ້ອງແຫຼະ ເມື່ອຍ. FC ກໍອັນ ເລີ່ມຮ້າຍ ຮ້າຍຂ້ອຍນຳແລ້ວໄດ໋ ເພິ່ນກໍວ່າຢ່າເຂົ້າໄປຊ່ອຍອີກ ເພິ່ນວ່າ. ຫຼາຍຄົນ ອັນນີ້ກະ ຂ້ອຍກະບໍ່ແມ່ນດອກວ່າຟັງຄວາມຜູ້ນັ້ນຜູ້ນີ້ ກະຖ້າ FC ເພິ່ນຈົງໃຈວ່າຢາກໃຫ້ໄປຊ່ອຍ ຖ້າເພິ່ນຍັງກັບມາຊ່ອຍຢູ່ ກະຈຳເປັນຕ້ອງໄດ້ໄປ ເພາະວ່າເປັນສະພານບຸນໃຫ້ເພິ່ນ ຖ້າເພິ່ນບໍ່ມາຊ່ອຍແລ້ວກໍບໍ່ໄດ້ໄປ. ແມ່ນ ເນາະນ້ອງແຕ່. ຕອນນີ້ນະ ແມ່ໂຕເພິ່ນຊື້ດິນໃຫ້ນະ ເພິ່ນຢາກໄດ້ເບີໂທຜູ້ບ້ານ ເພິ່ນຢາກໄດ້ເຟສຜູ້ບ້ານ. ເພິ່ນຢາກໄດ້ເຟສພໍ່ບ້ານ. ແມ່ນ ເພາະວ່າເພິ່ນຮູ້ແບບ ໂຕຜູ້ວ່າຊື້ກົກມ່ວງຫັ້ນນະ ເພິ່ນບໍ່ພໍໃຈຫັ້ນນະ ເພິ່ນບໍ່ພໍໃຈເປັນຫຍັງເອົາກົກມ່ວງລົງ ເປັນຫຍັງຄືບໍ່ໂທບອກເອື້ອຍ ເພາະວ່າກົກມ່ວງມັນກໍໄດ້ກິນໝາກແລ້ວ ແນວນີ້ຫັ້ນນະ. ໂອ້ຍ ນ້ອງແຕ່ເອີຍ ມີແຕ່ວ່າເອົາແບບນີ້ ຂ້ອຍຊິເວົ້າ ມີແຕ່ວ່າລົມກັບຜູ້ໃຫຍ່ເພິ່ນ ລະເຈົ້າກໍບອກເພິ່ນເລື່ອງເລັກໆນ້ອຍໆ ຢ່າ ມັນຊິເປັນເລື່ອງໃຫຍ່ ເພາະວ່າເຮົາກໍມັນ ອັນນີ້ກໍນ້ອງບອກເພິ່ນຢູ່ ບອກວ່າ ກໍຢ່າແຫຼະແມ່ເອີຍ ສຳກົກມ່ວງສ່ຳນັ້ນ ແລ້ວເພິ່ນວ່າ ຄັນແມ່ນວ່າເຮົາມີກໍເຮົາຢ່າ ເຮົາຢ່າ ແລ້ວເຂົາຊິໄປຂົນເອົາເທື່ອລະໜ້ອຍ ເທື່ອລະໜ້ອຍ ແລ້ວເບິດເດ້ລູກເອີຍ ລາວວ່າ ຂອງຢູ່ເຮືອນເຈົ້າ ລາວວ່າ ມັນຊິບໍ່ມີຫຍັງໃດ ເພິ່ນວ່າ. ໂອ້ ບອກເພິ່ນກໍພໍແລ້ວ ເຫັນວ່ານະ ໃນເມື່ອເຈົ້າກໍຮູ້ໂຕແລ້ວວ່າກົກມ່ວງເສຍ ເຈົ້າບອກແລ້ວ ເພິ່ນກໍບໍ່ກ້າຂຶ້ນເອົາແລ້ວບາດນີ້ນ້ອງແຕ່. ທີແລກເພິ່ນກໍວ່າກົກມ່ວງເພິ່ນ ເພາະວ່າເພິ່ນວ່າບ່າວຈິດຊື້ມາໃຫ້ເພິ່ນ. ໂຕບ່າວຈິດຊື້ມາໃຫ້ນະ ໄດ້ຍິນແມ່ນເວົ້າວ່າ ຄືວ່າບ່າວຈິດຊື້ໄປໃຫ້ ຊື້ໃຫ້ຕອນໃດ ຊື້ໃຫ້ຕອນນ້ອງຍ້າຍອອກມາແລ້ວບໍ ຫຼືວ່າແນວໃດ? ແມ່ນ. ໂຕນັ້ນນະ ໄດ້ຍິນແມ່ເວົ້າວ່າ ໂຕນັ້ນນະ ປູ່ເພິ່ນຂົນລົງມາປູກຢູ່ເຮືອນເບິດ. ແມ່ນບໍ່? ປານນັ້ນບໍ່ ບ່າວບອດ? ບ່າວບອດກໍສັງເກດມັນຕິເນາະ ກົກໝາກມ່ວງ ນ້ອງປູກຕັ້ງແຕ່ນ້ອງໄປຢູ່ເຮືອນຫຼັງນັ້ນ ມັນກຳລັງສ່ຳນັ້ນ ເປັນຫຍັງກົກໝາກມ່ວງ ນ້ອງກຳລັງຍ້າຍອອກມາ ຍັງບໍ່ຮອດປີຊ້ຳຕອນນັ້ນ ໝາກມ່ວງມັນຄືໃຫຍ່ໄວແທ້ສະ? ຈັກແລ້ວ ອັນນັ້ນກໍໄດ້ ກໍແນວເພິ່ນເວົ້ານັ້ນ ແຕ່ວ່າເລື່ອງທີ່ວ່າບ່າວຈິດຊື້ເຂົ້າໄປນີ້ ຊື້ອີ່ຫຼີ. ຂ້ອຍວ່າ ນ້ອງແຕ ມີແຕ່ວ່າຂ້ອຍວ່າ ຂໍໃຫ້ມັນຈົບກັນຊະ ຂ້ອຍຢ້ານມັນເປັນບັນຫາອີກຫັ້ນນະ ຂ້ອຍບໍ່ຢາກໃຫ້ມັນມີບັນຫາ ຂ້ອຍກໍຊິບໍ່ໄດ້ເຂົ້າໄປອີກຫັ້ນນະ ຖ້າບໍ່ມີວຽກມີງານກໍໄດ້. ແມ່ນຫັ້ນແຫຼະ ເພາະວ່າຄັນເຈົ້າມາຫຼິ້ນບ້ານຫຼິ້ນເມືອງນີ້ ຊິເຂົ້າໄປຢູ່ ມາຫຼິ້ນເຮືອນຫຼິ້ນຊານ ແບບວ່າໃຫ້ເຂົ້າໄປຊ່ອຍເຫຼືອຄືເກົ່ານີ້ ບ່າວບອດນີ້ຊິບໍ່ເຂົ້າໄປແລ້ວ ບ້ານນີ້ ໃນເມື່ອທ່ຽວເຂົ້າໄປແລ້ວເຂົາບໍ່ຮັບເອົາຂ້ອຍເຂົ້າໄປນະ. ແມ່ນໆ ເຮົາກໍຮູບແບບເນາະ ເຮົາເປັນສະພານບຸນ ຈັກໜ້ອຍມັນຊິໄດ້ບາບຊ້ຳ ເປັນແບບນີ້ນະ. ນີ້ແຫຼະ ຂ້ອຍຈັ່ງວ່າ ເລື່ອງກົກໝາກມ່ວງນະ ຢາກໃຫ້ເຈົ້ານະຢຸດ ຂໍຮ້ອງລະ. ຢຸດແລ້ວ ຢຸດແລ້ວ ແຕ່ຮູບແບບ ຄືບາງຄົນກໍເປັນຫຍັງ ຄັນແມ່ນວ່າເຈົ້າຢຸດແບບນີ້ ເຂົາຊິຂຶ້ນໄປເອົາອີກ ນ້ອງກໍເລີຍບອກວ່າ ຢາກຂຶ້ນໄປເອົາກໍຂຶ້ນ ຄັນແມ່ນວ່າດິນຕອນນັ້ນມັນເປັນດິນເຂົາ ນ້ອງກໍເລີຍວ່າແນວນີ້ຫັ້ນນະ. ໂອ້ຍ ບອກເຂົາວ່າບໍ່ຕ້ອງຂຶ້ນເອົາ ພໍລະ ຄັນຢາກໄດ້ລະໃຫ້ຊື້ເອົາໃໝ່. ຮູບແບບ ໂອ້ຍ ນ້ອງນີ້ຍອມເລີຍເນາະ ຍອມໃຈນ້ອງໂຕເອງ ບໍ່ແມ່ນຫຍັງດອກ ບ່າວບອດເອີຍ. ຂ້ອຍກໍສຸດແຕ່ຢາກຊ່ອຍໄປເຈາະນ້ຳເຈາະໃນ ໄປຖ່າຍ ພາໄປຄອດໄປອັນນັ້ນ ໄປ ຢາກໃຫ້ມີຊີວິດທີ່ດີຫັ້ນແຫຼະ. ຍອມ ຍອມ ຫຼາຍອັນຫຼາຍແນວ ແລ້ວນ້ອງຕຸກບໍ່ຮັບເອົາ ເສຍຄວາມຮູ້ສຶກ FC ກໍດ່າຂ້ອຍອີກບາດນີ້. ຄັນແມ່ນວ່ານ້ອງກໍຊິຂຶ້ນໄປຢູ່ຢູ່ ກໍວ່າໄປແຫຼະເນາະ ອັນນີ້ພັດມີກໍວ່າບໍ່ ບັດຊິຂຶ້ນ ຂຶ້ນບາດດຽວ ຊິຂຶ້ນໄປເອົາຫຍັງບາດນີ້? ຊິຂຶ້ນໄປເອົາຫຍັງບາດນີ້? ຈັກແຫຼະ ຮູບແບບເຂົາຊິວາງແຜນວ່າຂຶ້ນໄປຢູ່ພຸ້ນແຫຼະ ຂົນນ້ຳຢູ່ເຮືອນປູ່ເຮືອນຍ່າໄປໃຊ້ແນວນີ້ ກໍບໍ່ຮູ້ນຳເຂົາເນາະ ບ່າວບອດເນາະ. ເຮັດແບບນັ້ນກໍແລ້ວແຕ່ເຂົາ ແຕ່ວ່າເລື່ອງນ້ຳເລື່ອງໃນນີ້ ຂ້ອຍຍົກເລີກແລ້ວໄດ໋ກັບຜູ້ໃຫຍ່ ຈົບແລ້ວ. ເສຍຄວາມຮູ້ສຶກແລ້ວເດ້ ຜູ້ໃຫຍ່ເພິ່ນກໍໄດ້. ເພິ່ນກໍຍອມຄືກັນແຫຼະ ເພິ່ນກໍຕອນເພິ່ນຢາກຊ່ອຍພັດບໍ່ຂຶ້ນ. ລາວເວົ້າ ລາວບໍ່ຢູ່ພັກເກົ່າ ກັບໄປກັບມາ ກັບໄປກັບມາຢູ່. ນຳເຈົ້ານະ ເພິ່ນກໍບໍ່ໄດ້ໂທເວົ້າ ໂທເວົ້າແຕ່ນຳພໍ່ຈ້ອຍເນາະ. ແມ່ນ ນ້ອງບໍ່ຮູ້ຊ້ຳ. ແລ້ວກັນ ນ້ອງຕຸກຄືເຮັດແນວນີ້. ມີ FC ຄອມເມັນຢູ່ຫຼາຍຄົນຢູ່ວ່າ ມັນແມ່ນບໍ່ ແຜນນ້ອງຕຸກນີ້ ມັນເປັນແຜນຜູ້ອື່ນບໍ່ ເພິ່ນວ່າ. ແມ່ນ ຫຼາຍຄົນກໍໄດ້ ຫຼາຍຄົນກໍເວົ້າຄືແມ່ໂຕເພິ່ນຊື້ດິນໃຫ້ນັ້ນກໍເວົ້າ ຄັນແມ່ນວ່າໃຫ້ຕຸກເວົ້ານີ້ ຕຸກບໍ່ກ້າເວົ້າດອກເພິ່ນນະ. ບໍ່ແມ່ນຄວາມຄິດຂອງຕຸກບໍ? ຕຸກຄິດປານນີ້ບໍ່ໄດ້ດອກ. ມີແຕ່ວ່າ ບ່າວບອດຢາກເວົ້ານຳນ້ອງແຕກັບຜູ້ໃຫຍ່ທີ່ແຊັດຫຼິ້ນນຳເຈົ້ານະ ຜູ້ເພິ່ນນະ ເລື່ອງກົກໝາກມ່ວງນະ ຢາກຂໍຮ້ອງເພິ່ນ ຢາກຢຸດໃຫ້ ຂໍຮ້ອງເພິ່ນໃຫ້ພໍ ເພາະວ່າຢ້ານມັນເປັນເລື່ອງໃຫຍ່ຫັ້ນນະ. ແມ່ນ ນ້ອງກໍຍັງວ່າແນວນັ້ນ ເຂົ້າໃນກ່ອນເດີ. ແລ້ວກໍແລ້ວໄປ. ປົບໃຜດຽວນີ້? ບໍ່ໄດ້ປົບໃຜດອກ ມັນແຈ້ງໂພດ ມັນເປັນຫຍັງ ມັນບໍ່ມີແບັດ ຊິເຂົ້າມາສາກແບັດເລີຍເດ້. ສາກແບັດກໍຊິໃຫ້ມັນຈົບຄລິບກ່ອນກໍບໍ່ໄດ້. ໂອ້ຍ ໄດ້ ຈັ່ງຊັ້ນ. ແປກຢູ່ ກ້ອງແຈ້ງຢູ່ມື້ນີ້ເນາະ. ເປັນຫຍັງ ຍັງເປັນຫວັດເປັນໄອຢູ່ບໍ່? ດີຫວັດແລ້ວພັດໄອ ຍັງບໍ່ດີດອກ ຫວັດກໍໄດ້ ທັງຫວັດທັງໄອບາດນະ. ມາແຕ່ງານດອງເຂົາ ສຽງຕູ້ບຶ້ມໆຢູ່ ຫາກໍມາຮ້ອນນີ້. ດອງໃຜອີກແລ້ວມື້ນີ້? ໂອ້ຍ ດອງຄົນໃນບ້ານນີ້ແຫຼະ ພີ່ນ້ອງໃນບ້ານນີ້ແຫຼະ. ມີກະດອງແຕ່ສິນເນາະ. ມາເອີ້ນເດັກດອງຫຼານ ມາເອີ້ນໃນບ້ານນະ. ດອງຕໍ່ເນື່ອງ ບໍ່ມີເງິນຊິຊ່ອຍຄົນດຽວນີ້ນະ. ງານລະແສນລະແສນຢູ່. ໂອ້ຍ ຕາຍໆ ບໍ່ມີເງິນເຕີມນ້ຳມັນລົດນ້ອງແຕ. ຍ້ອນດອງນີ້ ຄຳບໍ່ໄປມັນບໍ່ເປັນໝູ່ມາຮອດເດ້. ນັ້ນແຫຼະ. ມີແຕ່ວ່າເຈົ້ານະ ຢາກໃຫ້ໂທລົມກັບນ້ອງຕຸກສາຍຕົງໂລດວ່າ ຕຸກບໍ່ໃຫ້ຂຶ້ນເອົາເດີກົກມ່ວງ ສ່ຳນັ້ນແຫຼະ ພໍລະ. ໂອ້ຍ ໂທກະເຫັນຕິໂທໄປຫາມື້ນະ ມື້ບ່າວບອດຢູ່ນະ ຄືບໍ່ມີສັນຍານນີ້ ຕຸດຕັດໆໄປແລ້ວ. ເລື່ອງມັນແລ້ວກໍໃຫ້ມັນແລ້ວໄປຊະເນາະ ນ້ອງແຕເນາະ. ແມ່ນ. ພໍລະ ຂ້ອຍວ່າມັນຊິຍາກຊະ. ແມ່ນ. ມັນຊິເປັນເລື່ອງເປັນລາວໃຫຍ່ອີກຫັ້ນນະ ເພາະວ່າ FC ກໍຄອມເມັນມາຫຼາຍ ຖ້າວ່າເກີດເລື່ອງຫຍັງກໍຕ້ອງໃຫ້ຜູ້ໄປຖ່າຍຮັບຜິດຊອບ ເພິ່ນວ່າ. ຈັກຊິຮັບຜິດຊອບຫຍັງ ເຮົາກໍໄດ້ ເຮົາກໍບໍ່ໄດ້ໃຫ້ມັນເກີດເລື່ອງເນາະ ມັນເປັນເລື່ອງເອງ ໃຫ້ຈັກແນວເຮັດ. ເປັນໃດນ້ອງບອຍໄປໄທມື້ນີ້? ເພິ່ນໄປເອົາງົວບໍ ຫຼືວ່າໄປໃສນີ້ແຫຼະ? ໂອ້ ໄປເອົາງົວມາລ້ຽງບໍ? ງົວເຈົ້າເອງບໍ? ບໍ່ ງົວຂ້າມື້ດອງນີ້ເດ້. ອໍ ໃກ້ແລ້ວ ຟັງເວົ້ານີ້ເນາະ. ແມ່ນ ວັນທີ 12 ຊິມາ. ໂພດກໍເຫຼືອມີແຕ່ດອງຢູ່ໃນບ້ານແຮງຄູ່ມື້. ວານນີ້ກໍໄປ ບໍ່ໄດ້ໄປສອງງານ ໝູ່ບ້ານໃກ້ນີ້ ແບ່ງກັນໄປກັບເມຍແດ່. ຫຼາຍຄົນ ນ້ອງແຕ. ເປັນໃດ ຖາມຄືນອີກແດ່ນ້ອງແຕ ໄດ້ບໍ່ທີ່ຂ້ອຍເວົ້ານະ ວ່າພໍຈົບແຄ່ນັ້ນນະ ກົກມ່ວງນະ? ໂອ້ຍ ໄດ້ແລ້ວບ່າວບອດເອີຍ ເວົ້າຍາວໄປກະ ໂອ້ ເມື່ອຍປວດຫົວ. ພໍລະ ກົກໂຕທີ່ເພິ່ນວຽນຕຽມກົ້ນໄປ ກະເພິ່ນບອກເພິ່ນວ່າບໍ່ຕ້ອງເອົາ ກະພໍລະເນາະ. ກໍແມ່ນວ່າເຂົາຢາກໄດ້ກໍໃຫ້ເຂົາຂຶ້ນມາເອົາເບິດຊະ. ບໍ່ວ່າດອກ ມັນກໍເວົ້າອັນນັ້ນກໍບໍ່ໄດ້ ບອກໃຫ້ເຂົາພໍກໍພໍລະ ແບ່ງກັນຊ່ຳນັ້ນລະ. ແລ້ວແນວໜຶ່ງນ້ອງແຕ ໂທຖາມນ້ອງຕຸກໃຫ້ແດ່ເດີ ວ່າເປັນແນວໃດປ່ຽນໃຈ ຄືວ່າຢາກຂຶ້ນບາດນີ້ຫັ້ນນະ. ບໍ່ ບອກພໍ່ຈ້ອຍພຸ້ນ ນີ້ບໍ່ໂທແລ້ວ. ໂອ້ ໃຫ້ພໍ່ຈ້ອຍນະຖາມເນາະ. ແມ່ນ. ພວມຢາກສັກນ້ຳໃຫ້ ບັດບໍ່ຂຶ້ນ ບັດນີ້ບັດຄືຢາກຂຶ້ນ ເປັນແນວໃດຊີ້ດອກ ຖາມເພິ່ນແດ່ເດີ ມັນມີເລື່ອງຫຍັງຫັ້ນນະ ເປັນແນວນັ້ນເນາະ. ໃຫ້ພໍ່ຈ້ອຍພຸ້ນໂທບອກ ໂທຖາມ. ໄປວານນີ້ຂ້ອຍຄ່ຳແລ້ວ ໄປຫາພໍ່ຈ້ອຍ ເຫັນບໍ່ວານນະ? ເຫັນແລ້ວເຈົ້າຈັ່ງເບິ່ງຄລິບເນາະ. ເພິ່ນອອກຈາກດອງນ້ອງບັກນາວວານນີ້ແຫຼະ ຂຶ້ນໄປຫາເພິ່ນ. ໂອ້ ໄປດອງອັນນັ້ນບໍ່ ມື້ວານນີ້? ຮະ? ໄປດອງອັນນັ້ນບໍ່? ລາວຢູ່ບ້ານໃດກໍ ບ້ານໂຄກບໍ່? ບ້ານໂຄກໃຫຍ່ຫັ້ນເດ້ ບ້ານບ່າວຈຽງທອງນະ. ນ້ອງແຕເປັນຫຍັງຄືເສົ້າໆບາດນີ້? ບໍ່ໄດ້ເປັນຫຍັງ. ເອົາ ຄັນຊັ້ນໂອເຄເດີ ຊະ ຂ້ອຍຊິຈົບຄລິບກ່ອນ. ໂດຍ ໂດຍ. ເອົາ ມີຫຍັງກໍແລ້ວຈັ່ງວ່າກັນເນາະ. ເອົາ ໂອເຄ ໂດຍ ບາຍບາຍ. ດຽວໆ ບໍ່ໄດ້ເຈັບເລີຍບໍ່ຂານະ? ກະເຈັບຢູ່. ໄດ້ເງິນມາແຕ່ໃສເຕີມເນັດນະ? ອ້າຍກໍບໍ່ໄດ້ເຕີມໃຫ້ບາດນີ້. ບ່າວໂອ. ບ່າວໂອລິ. ໂອ້. ເຕີມກະຢືມເງິນສູເດ້ ຕ້ອງສອງໃບ ບອກລາວ ໂອ້ ລາວວ່າ. ເຕີມມື້ໃດຫັ້ນນະ? ເຕີມ ຫັກໂທລະສັບສອງໜ່ວຍ ເຕີມເຄື່ອງນີ້ ເຫັນບໍ່ ນ້ອງຈະບໍ່ໄດ້ອອນເຄື່ອງນັ້ນ. ເອີ ຂອບໃຈເພິ່ນເນາະ. ບ່າວໂອລິນີ້ບໍ່? ແມ່ນ ນ້ອງຊາຍເຈົ້າຫັ້ນແຫຼະ. ເອີ ດີໆ ເດ້ ນີ້ ແຕ່ເພິ່ນບໍ່ໄດ້ເປີດກ້ອງ. ອໍ ເພິ່ນໂທຫາເຈົ້າບໍ່? ແມ່ນ. ອໍ ເອົາ ຊະ ໂອເຄ ຊະນະນ້ອງແຕ. ໂດຍ. ບາຍບາຍ. ບາຍ. ເອົາ ດີເຊົາໄວໆ ຂາກໍໄດ້. ໂດຍ ໂດຍ.